ພວກເຮົາເວົ້າກັນຢູ່ຕະຫຼອດວ່າ ປະຫວັດສາດມັນຈະບໍ່ສາມາດຄືນມາໄດ້. ອາດຈະບໍ່ມີຄວາມໝາຍຫຍັງດອກທີ່ພວກເຮົາຈະມາຖຽງກັນ ຖ້າວ່າເມື່ອກ່ອນເຮົາຫາກເຮັດແນວອື່ນ. ເມື່ອບໍ່ດົນມານີ້ ມີພວກນັກຄົ້ນຄວ້າທາງສັງຄົມໄດ້ເຮັດບົດວິໄຈກ່ຽວກັບການພັງທະລາຍຂອງສະຫະພາບໂຊວຽດ ແລະ ຜົນອອກມາແບບບໍ່ຄາດຝັນ. ປາກົດວ່າເມື່ອກ່ອນປະເທດອັນກວ້າງໃຫຍ່ໄພສານຂອງພວກເຮົາສາມາດຮັກສາໄດ້ເສັ້ນຊາຍແດນ ຖ້າຫາກວ່າພວກເຮົາຢືນຢູ່ໃນຈຸດທີ່ຕັ້ງເໝືອນແຕ່ກ່ອນ ແລະ ເປັນແນວໃດທີ່ຕັ້ງນັ້ນ, ເພາະວ່າພວກເຮົາທັງຫຼາຍຕ້ອງການເຮັດທຸກຢ່າງໃຫ້ມັນດີຂຶ້ນ. ວັນທີ 7 ເດືອນ 11 1990 ໜ້ອຍຄົນທີ່ຈະຮູ້ເລື່ອງນີ້ ເພາະໃນນີ້ ຖ້າຫາກເລື່ອງມັນເກີດຂຶ້ນເປັນໄປຕາມການບັງຄັບບັນຊາໃນມື້ນັ້ນ, ໃນສະໜາມແດງໄດ້ມີການຈັບກຸມຜູ້ກໍ່ການຮ້າຍໜຶ່ງດຽວ. ເຂົາຄື ອາເລັກຊານເດີ ສະມານົບ ຊຶ່ງເຂົາຕັດສິນໃຈທີ່ຈະສັງຫານ ກາຣບາໂຈບ. ຂ້ອຍເຫັນວ່າ ກາຣບາໂຈບ ເປັນຈຳເລີຍຂອງສັງຄົມ ເພາະເຂົາບໍ່ເຄີຍສົນໃຈປະຊາຊົນ ຊຶ່ງເປັນຜູ້ນຳທີ່ຂີ້ຮ້າຍທີ່ສຸດໃນສະຫະພາບໂຊວຽດ. ອາເລັກຊານເດີ ສະມານົບ ບອກວ່າ ການກຽມການສັງຫານ ກາຣບາໂຈບ ເຂົາໄດ້ກະກຽມ 3 ປີເຕັມ. ສຳລັບງານນີ້ ລາວໄດ້ຊື້ປືນລ່າເນື້ອ ແລະ ຊ້ອມໃນສະໜາມຍິງປືນເປັນປະຈຳ. ໃນມື້ທີ່ຈະອອກໄປປະຕິບັດການນັ້ນ, ລາວໄດ້ເອົາປືນໄວ້ໃນຕົນໂຕ ແລະ ອອກໄປນຳຝູງຊົນ, ເລືອກເອົາວັນທີ 6 ເດືອນ 11 ເປັນມື້ຈະສັງຫານ ກາຣບາໂຈບ. ໃນມື້ນັ້ນ, ລາວໄດ້ອອກໄປທີ່ສະໜາມແດງກັບປະຊາຊົນເປັນໝື່ນເປັນແສນໃນການສວນສະໜາມຮ່ວມກັບຂະບວນ. ເມື່ອມາຮອດຮ້ານຄ້າ, ລາວໄດ້ເອົາປືນອອກມາ ແລະ ແນເປົ້າໄປທີ່ ກາຣບາໂຈບ, ແຕ່ແຜນການບໍ່ສຳເລັດ. ຢູ່ທີ່ນັ້ນລາວຖືກຈັບ, ພຽງແຕ່ໄດ້ລັ່ນໄກປືນໄປ ແຕ່ບໍ່ຖືກ. ຂ້ອຍເອົາປືນອອກມາໃສ່ລູກປືນ ແນໄປໃສ່ຕົວ ກາຣບາໂຈບ ແລະ ກຽມລັ່ນໄກ. ໃນເວລານັ້ນມີນາຍໝູ່ຜູ້ໜຶ່ງແລ່ນມາຈັບປືນຂ້ອຍ ແລ້ວກໍສັ່ນໆປາຍມັນ ເຮັດໃຫ້ລູກປືນອອກໄປບໍ່ຖືກ ກາຣບາໂຈບ ໄປທາງໃໝ່. ການຍິງໃນສະໜາມແດງນັ້ນ ລາວຖືກຈັບ ແລະ ຖືກຕັດສິນລົງໂທດ 20 ປີຈຳຄຸກຂອງພວກເຊເຊັນ ແລະ ຕ້ອງໃຫ້ມີແພດເຝົ້າເປັນປະຈຳ. ໃນຄວາມເປັນຈິງແລ້ວ, ຫຼັງຈາກ 5 ປີ ລາວໄດ້ອອກມາ, ແຕ່ເວລາ 5 ປີນັ້ນ ລາວໄດ້ສູນເສຍທຸກຢ່າງ, ຄອບຄົວ, ໝູ່ເພື່ອນ ແລະ ວຽກເຮັດງານທຳ. ໃນໄລຍະຜ່ານໄປ 23 ປີ ອາເລັກຊານເດີ ສະມານົບ ພ້ອມທີ່ຈະປະກາດໃຫ້ໂລກຮູ້ວ່າສິ່ງທີ່ລາວເຮັດໄປນັ້ນແມ່ນບໍ່ເຄີຍຄິດເສຍໃຈເລີຍ, ເພາະວ່າ ກາຣບາໂຈບ ໃນວັນນັ້ນ ລາວຢາກຈະຂ້າ ກາຣບາໂຈບ ອີ່ຫຼີ. ຖ້າຂ້ອຍພົບ ກາຣບາໂຈບ ວັນນີ້, ຂ້ອຍກໍຈະແນະນຳໃຫ້ໄປມອບຕົວໃຫ້ສານ. ຄຳຖາມມີວ່າ ເປັນຫຍັງຈຶ່ງຄິດຢາກຍິງໃນມື້ນັ້ນ? ອາເລັກຊານເດີ ສະມານົບ ຕອບວ່າ ຂ້ອຍບໍ່ສາມາດທີ່ຈະໃຫ້ອະໄພແກ່ຫົວໜ້າລັດຖະບານທີ່ເຮັດໃຫ້ເກີດບັນຫາທີ່ບໍ່ດີ, ຕົວຢ່າງເກີດຂຶ້ນທີ່ ຕິບິລິຊີ ໃນເຫດການທີ່ພູກາຣາບັກ ເຮັດໃຫ້ມີເກີດສົງຄາມລະຫວ່າງຊົນຊາດ. ອີກຢ່າງ ບໍ່ສາມາດທີ່ຈະເບິ່ງໃນການບໍລິຫານເຮັດໃຫ້ສະຫະພາບໂຊວຽດລົ້ມລະລາຍ. ແລະ ອີກເລື່ອງໜຶ່ງທີ່ໜ້ອຍຄົນຮູ້, ກາຣບາໂຈບ ບໍ່ຄວນໄດ້ເປັນເລຂາທິການພັກ, ເພາະລາວເປັນພຽງສະມາຊິກນ້ອຍໆທີ່ອາໄສຢູ່ໃນເຂດສູນສາຍພັກ ຢູ່ການເຄື່ອນໄຫວຢູ່ເຂດນອກ, ຈຶ່ງຂາດຄວາມຈິງຈັງ ແລະ ຂາດຄວາມຮູ້ວຽກງານການຂອງພັກ. ທຸກວັນນີ້ໃຜກໍລືມໝົດແລ້ວປັດໄຈທາງດ້ານປະຫວັດສາດ. ກາຣບາໂຈບ ໄດ້ເລີ່ມສາຍການເມືອງຕາມສາຍຂອງຊາວໜຸ່ມຄອມມູນິດ ຈາກເຂດ, ຈາກກຸ່ມ, ຈາກຕາແສງ. ບາງທີລາວອາດຈະໄດ້ຢູ່ບ້ານເກີດເມືອງນອນຂອງຕົນເອງ ຄື ສະຕາວໂຣໂປນ ຖ້າຫາກວ່າລາວບໍ່ມີໂອກາດໄດ້ອອກໄປຕ່າງປະເທດ. 1972 ນັກການເມືອງໜຸ່ມຜູ້ນີ້ໄດ້ຖືກແຕ່ງຕັ້ງເປັນກຳມາທິການຮັກສາທຳມະຊາດ. ຈາກນັ້ນລາວໄດ້ເດີນທາງໄປປະເທດຕາເວັນຕົກ, ບໍ່ແມ່ນໃນນາມຊາວໜຸ່ມຄອມມູນິດ, ແຕ່ໃນນາມອົງການສະພາບແວດລ້ອມ. ຜູ້ແທນສະພາໂຊວຽດເຊື່ອວ່າ ໃນເວລາທີ່ເຂົາໄປຢ້ຽມຢາມຕ່າງປະເທດນັ້ນ ສາມາດຖືກພວກນັກສືບມືອາຊີບຂອງຝ່າຍຕາເວັນຕົກເກົາຫົວ. ການເດີນທາງຂອງກາບາໂຈບກັບເມຍມັກໜີອອກຈາກການນຳທາງຂອງຝ່າຍໂຊວຽດ, ໂດຍສະເພາະແມ່ນເມຍມັກຈະອອກຈາກກຸ່ມໄປດ້ວຍຕົນເອງຕະຫຼອດ. ກາບາໂຈບແມ່ນສາຍຂອງສະຫະລັດອາເມລິກາ. ແລະ ມັກແຈ້ງລະບົບການບໍລິຫານຂອງສະຫະພາບໂຊວຽດ ໃນຂະນະທີ່ມີສົງຄາມລະຫວ່າງໂຊວຽດ ແລະ ອາເມລິກາ ຈາກ 1945 ຫາ 1990 ນັ້ນ. ຂ້ອຍຈະບອກວ່າອາເມລິກາມັກເວົ້າວ່າສົງຄາມໂຊວຽດອາເມລິກາ. ຈາກການເຄື່ອນໄຫວປະພຶດມ້າງເພນັ້ນ, ລາວໄດ້ຮັບຫຼຽນໄຊສົງຄາມເຢັນຈາກສະພາຂອງອາເມລິກາ, ຊຶ່ງເອີ້ນວ່າໄຊຊະນະເໜືອສະຫະພາບໂຊວຽດ. ການພິສູດຫາຫຼັກຖານແມ່ນບໍ່ມີ, ແຕ່ສິ່ງທີ່ເກີດຂຶ້ນຄືປັດໄຈຕັດສິນ ຄື 1990 ລາວເປັນພຽງສະມາຊິກພັກຜູ້ນ້ອຍໆທີ່ກ້າວເຂົ້າມາສູ່ນະຄອນຫຼວງ ແລະ ກາຍເປັນກົມການເມືອງສູນກາງພັກຄອມມູນິດສະຫະພາບໂຊວຽດ. ນັກຊ່ຽວຊານຫຼາຍຄົນເຊື່ອວ່າ ຂະໜາດຊື່ຍັງບໍ່ເຄີຍຍິນແລ້ວ ຈະໄດ້ເປັນໄດ້ແນວໃດ ຖ້າບໍ່ມີການສະໜັບສະໜູນຈາກພາຍນອກ. ເບິ່ງພາບນີ້ໃຫ້ດີ ຊຶ່ງເກັບໄວ້ຢູ່ໃນບ່ອນຮັກສາຂອງເຮົາ ຊຶ່ງເປັນພາບກຳລັງທາງພາຍ ພາບການເຢືອນລອນດອນຂອງກໍບາຈົບ, ການຍິ້ມຕໍ່ໜ້າກ້ອງ, ການຈັບມືແບບເພື່ອນມິດ ເປັນສິ່ງທີ່ບໍ່ຄັກປານໃດເມື່ອເບິ່ງສາຍຕາຂອງກໍບາຈົບແລ້ວ. ເສັ້ນທາງທັງໝົດຂອງກໍບາຈົບແມ່ນຖືກກຳນົດຢູ່ໃນລອນດອນ 1984 ເວລານັ້ນບໍ່ທັນໄດ້ເປັນເລຂາທິການພັກ. ເໝືອນກັບວ່າກຳລັງເຮັດໃຫ້ລາວປະກອບບັນດາເອກະສານຕ່າງໆ ເພື່ອຈະທຳລາຍໂຊວຽດນັ້ນ. ຖ້າຫາກບໍ່ສຳເລັດກໍຖືວ່າກໍບາຈົບຖືກປະນາມຈາກຝ່າຍຕາເວັນຕົກ ແລະ ອະນາຄົດທາງການເມືອງກໍຈະບໍ່ດີ. ຕ້ອງຖືກຕີຂ່າວໃນສຳນັກຂ່າວຕ່າງໆຂອງຝ່າຍຕາເວັນຕົກ ແລະ ຊີວິດການເມືອງຂອງກໍບາຈົບກໍຕ້ອງບໍ່ມີຄວາມໝາຍອີກຕໍ່ໄປ. 1995 ອະດີດທູດໂຊວຽດໃນອັງກິດ ເລໂອນິດ ໄດ້ໃຫ້ຂໍ້ສັງເກດ ແລະ ສະແດງຈຸດຢືນຂອງຕົນເອງໃນທາງການເມືອງ ແລະ ສະແດງຊີວະປະຫວັດທາງການເມືອງຂອງກໍບາຈົບ. ປາກົດວ່າການຢ້ຽມຢາມລອນດອນໃນການສົນທະນາກັບມາກາເຣັດ ແທັດເຈີນັ້ນ, ລາວໄດ້ເອົາເອກະສານລັບຂອງສູນບັນຊາການຂອງສູນກາງພັກໂຊວຽດອອກມາໃຫ້ ແລ້ວໃນຫັ້ນຈະເຫັນທິດທາງຂອງລູກສອນໄຟທີ່ແນໃສ່ອັງກິດ ຖ້າຫາກວ່າເກີດສົງຄາມ. ຍ້ອນການຂາຍຄວາມລັບຂອງປະເທດຊາດຕົນເອງ, ບັນດານັກວິເຄາະຫຼາຍຄົນຈຶ່ງບອກວ່າກໍບາຈົບຈະບໍ່ຢູ່ໃຫ້ເປືອງເວລາ ແລະ ຫຼາຍຄົນກໍໄດ້ໃຫ້ຄວາມຊ່ວຍເຫຼືອໃນການຊອກອາຊີບໃໝ່ໃຫ້. ຫຼັງຈາກນັ້ນ ມາກາເຣັດ ແທັດເຈີ ກໍເວົ້າວ່າ ກໍບາຈົບຄືຄົນຂອງເຮົາ. ບົດໂຈດທີ່ສຳຄັນຄືການສ້າງຂໍ້ກຸນແຈເຮັດແນວໃດໃຫ້ກໍບາຈົບນີ້ໄດ້ເຂົ້າມາຢູ່ໃນວັງກຳແລງ. ແລະ ມາກາເຣັດ ແທັດເຈີ ກໍບອກວ່າ ພວກເຮົາກຽມພ້ອມທີ່ຈະເຈລະຈາກັບມົສກູ, ຊຶ່ງນັ້ນກໍໝາຍຄວາມວ່ານາງຢາກເຮັດແບບບໍ່ໃຫ້ຄົນສົງໄສ ເພື່ອໃຫ້ກໍບາຈົບໄດ້ເຂົ້າໄປໃນວັງກຳແລງ. ມັນກໍສອດຄ່ອງກັນພໍດີ, ພໍຝ່າຍຕາເວັນຕົກໄດ້ຄົນຂອງຕົນເອງເຂົ້າມາສະໝັກ ແລ້ວກໍບາຈົບກໍໄດ້ຖືກເລືອກເປັນເລຂາທິການໃຫຍ່. ບັນດາກ້ອງຖ່າຍພາບເໝືອນວ່າໄປທາງໃດກໍເປັນມິດຕະພາບ, ຊຶ່ງເບິ່ງຄືນແລ້ວຈຶ່ງຮູ້ວ່າຄວາມຈິງແລ້ວມັນເປັນແນວອື່ນ. ຂ້ອຍໄດ້ສົ່ງເອກະສານໃຫ້ເຣມັກຊິມົບກ່ຽວກັບພາບຈາກກ້ອງທີ່ຖ່າຍນັ້ນ, ມີການໄປຮ້ານຄ້າ, ມີການໄປຕ່າງໆຂອງຜູ້ຍິງ ຊຶ່ງເປັນເມຍກໍບາຈົບນັ້ນ ໄດ້ຊື້ເຄື່ອງຕ່າງໆ ເປັນຂອງຂອບຂອງຂວັນອື່ນໆ ເອົາໃຫ້ຄົນອື່ນ, ມັນມີແນວແປກປາກົດຂຶ້ນມາຢູ່ແລ້ວ. ວລາດີເມຍ ລິສກິນ ໃນເວລາທີ່ເປເຣສໂຕຣຍກາໄດ້ເປັນຜູ້ເຮັດວຽກຮ່ວມກັບກໍບາຈົບ, ຜ່ານກາຍມາຫຼາຍປີ, ສາມາດເວົ້າໄດ້ວ່າໜ່ວຍງານນັກສືບຕາເວັນຕົກແມ່ນຄຸມຄອບຄົວຂອງກໍບາຈົບຢູ່. ຂ້ອຍເລີ່ມສັງເກດເຫັນດ້ວຍຕົນເອງ, ເຊັ່ນ ການແກ້ບັນຫາໃຫຍ່ໆ ສ່ວນຫຼາຍກໍບາຈົບຈະພົບກັບມາກາເຣັດ ແທັດເຈີ ທຸກຄັ້ງ, ຊຶ່ງຂ້ອຍຄິດຢູ່ວ່າມັນຕ້ອງມີບັນຫາເກີດຂຶ້ນແນ່ນອນ. ໝູ່ຫຼາຍຄົນທີ່ເຮັດວຽກຢູ່ໃນສາຍລັບຂອງໂຊວຽດມັກເວົ້າສູ່ຟັງວ່າ ມື້ໜຶ່ງ ເຣມັກຊິມ ໄດ້ບອກໃຫ້ກໍບາຈົບວ່າຢູ່ໃນວັງກຳແລງມີນັກສືບຂອງຝ່າຍຕາເວັນຕົກ, ແລ້ວເຂົາກໍຖືກດ່າ ແລະກະເຂົາກໍຍ່າງອອກຈາກຫ້ອງ ແລະ ອັດປະຕູແຮງໆໃສ່ກໍບາຈົບ. ອາດຈະແນວນັ້ນ, ກໍບາຈົບຄັ້ງແລ້ວຄັ້ງເລົ່າທີ່ເຊັນເອກະສານທີ່ນຳມາຊຶ່ງຄວາມເສຍຫາຍແກ່ປະເທດຊາດຕົນເອງ. ນີ້ກໍເປັນອີກພາບໜຶ່ງທີ່ເປັນລົດໄຟທີ່ມີອາວຸດທຳລາຍລ້າງສູງ ໄດ້ປະກອບນຳລົດໄຟທຳມະດາ ຊຶ່ງ ຕູ້ດັ່ງກ່າວແມ່ນຖືກປິດຕາຍ, ບໍ່ມີໃຜໄດ້ຂຶ້ນ, ບໍ່ມີຜູ້ໂດຍສານຄົນໃດໄດ້ເຂົ້າ. ທີ່ນັ້ນແມ່ນສູນບັນຊາການລູກສອນໄຟປະລະມານູ, ຊຶ່ງບໍ່ເທົ່າໃດນາທີ ສາມາດທຳລາຍທຸກຈຸດໃນໂລກ, ສາມາດດັບສູນໃຫ້ປະເທດໃດນ້ອຍໆຫາຍອອກຈາກແຜນທີ່ໂລກໄດ້. ຕອນນັ້ນເປນຕາກອນຫາກະຮູ້ ແລະ ຮູ້ວ່າສະຫະພາບໂຊວຽດໄດ້ສ້າງລົດໄຟມໍລະນະ, ເຮັດໃຫ້ພວກອາເມລິກາຕົກຢູ່ໃນອາການມຶນງົງ. ມັນສາມາດເຄື່ອນທີ່ຈາກທີ່ຕັ້ງທາງຕາເວັນອອກຫາຕາເວັນຕົກ, ຈາກກາລິນິນກຣາດຮອດວລາດີວອສຕັອກ ແລະ ກັບຄືນ, ຊຶ່ງສາມາດຕອບໂຕ້ໄດ້ອາເມລິກາໄດ້ທຸກຈຸດໃນສະຫະພາບໂຊວຽດ. ບໍ່ມີໃຜເຊື່ອເລີຍວ່າເລີ່ມແຕ່ປີ 90 ລະບົບທີ່ທັນສະໄໝ ແລະ ຜົນສຳເລັດອັນຍິ່ງໃຫຍ່ຂອງສະຫະພາບໂຊວຽດນີ້ຈະຖືກຕັດເປັນເຫຼັກເສດ. ມັນເປັນອາວຸດທັນສະໄໝທີ່ສຸດ. ມັນມີນ້ຳໜັກ 4 ໂຕນ, ແຕ່ລະຫົວມີ 10 ຫົວນິວເຄລຍ. ມັນມີແຮງລະເບີດທີ່ແຮງທີ່ສຸດໃນຕອນນັ້ນ, ສາມາດຕິດຕັ້ງລະບົບຕໍ່ຕ້ານລູກສອນໄຟໃສ່ຕື່ມໄດ້ອີກ. ອາວຸດນີ້ມັນສາມາດເຄື່ອນຍ້າຍໄປໄດ້ທຸກທີ່ທີ່ມີລາງລົດໄຟ. ບໍ່ມີສິ່ງໃດສາມາດທຳລາຍມັນໄດ້ ນອກຈາກຈະທຳລາຍຈາກຫ້ວງອະວະກາດ. ແລະ ອັນນີ້ກໍແມ່ນລູກສອນໄຟໂຈມຕີອີກຊະນິດໜຶ່ງ ຊື່ວ່າອາກາ. ມັນຍິງໄດ້ແມ່ນຢຳທີ່ສຸດ ແລະ ສາມາດທຳລາຍເປົ້າໝາຍບໍ່ໃຫ້ເຫຼືອຫຍັງໃນໄລຍະຫ່າງ 400 ກິໂລແມັດ. ອາເມລິກາເຫັນແລ້ວຮູ້ສຶກຢ້ານ ແລະ ໄດ້ຄິດສິ່ງໃດສິ່ງໜຶ່ງເພື່ອເຈລະຈາກັບກຣາບາຈອບ ໂດຍວາງເງິນມູນຄ່າ 150 ຕື້ໂດລາ. ກຣາບາຈອບກໍເລີຍຮັບເອົາເງິນນັ້ນ. ໃນ 1987 ທີ່ວໍຊິງຕັນໄດ້ເຊັນສັນຍາວ່າດ້ວຍການທຳລາຍອາວຸດຂະໜາດນ້ອຍ ແລະ ຂະໜາດກາງ. ໃນການເຈລະຈາ, ພວກອາເມລິກາໄດ້ວາງໝາກໃຫ້ກຣາບາຈອບ ໂດຍບໍ່ໃຫ້ຜູ້ແທນຂອງພວກເຮົາໄດ້ອ່ານຫຍັງເລີຍ. ຊຶ່ງຢູ່ໃນເອກະສານນັ້ນມັນວ່າດ້ວຍການທຳລາຍຈະຫຼວດອາກາ. ລາວບໍ່ຖາມໃຜເລີຍ, ເປີດອອກມາແລ້ວກໍເຊັນຂໍ້ຕົກລົງທັນທີ. ຊຶ່ງລາວເປັນຫົວໜ້າລັດຖະບານ, ຂໍ້ຕົກລົງແນວນີ້ອອກມາ, ແນ່ນອນວ່າພວກເຮົາໄດ້ມີການຕໍ່ຕ້ານ, ແຕ່ກໍເຮັດຫຍັງບໍ່ໄດ້ ເພາະມັນໄດ້ເຊັນອອກແລ້ວ. ທະຫານກໍບໍ່ພໍໃຈທີ່ສຸດໃນການກະທຳດັ່ງກ່າວ, ແຕ່ກໍຕ້ອງໄດ້ທຳລາຍຕາມຄຳສັ່ງ. 1991 ລະຫວ່າງລັດຖະບານໂຊວຽດ ແລະ ອາເມລິກາ, ຊຶ່ງມີກຣາບາຈອບ ແລະ ຈອດ ບຸຊ ໄດ້ເຊັນອີກໜຶ່ງສົນທິສັນຍາ SNV 1 ຊຶ່ງກຣາບາຈອບ ແລະ ເຊວານາເຊ ໄດ້ໃຫ້ຂອງຂວັນອາເມລິກາອີກໜຶ່ງອັນ. ໃນການເຊັນສັນຍານັ້ນ, ໂຊວຽດໄດ້ລົດອາວຸດຂອງຕົນລົງ 2.5 ເທົ່າຂອງອາວຸດຍຸດທະສາດທີ່ມີ ແລະ 3.5 ເທົ່າຂອງຫົວລົບນິວເຄລຍ, ຊຶ່ງຫຼາຍກວ່າຂອງອາເມລິກາອີກ. ຕອນທີ່ກຣາບາຈອບເຂົ້າມາສູ່ອຳນາດ, ລາວເຮັດຫຍັງບໍ່ໄດ້, ແຕ່ເບິ່ງແລ້ວລາວບໍ່ແມ່ນຜະເດັດການ, ແຕ່ລາວເປັນເລຂາທິການພັກ ແລະ ສິ່ງທີ່ລາວເຮັດກໍຄືຫ້າມທຳການທົດລອງລະເບີດປະລະມານູ. ມັນກໍຄືການຢຸດການແຂ່ງຂັນທາງດ້ານກຳລັງທະຫານ, ການສົ່ງເສັງທາງດ້ານປະລະມານູລະຫວ່າງໂຊວຽດ ແລະ ອາເມລິກາ. ນັບແຕ່ມື້ນັ້ນມາ, ການພັດທະນາທາງດ້ານວິທະຍາສາດນິວເຄລຍ, ວິທະຍາສາດດ້ານການທະຫານ ຖືວ່າຖືກປິດ, ແຕ່ຝ່າຍອາເມລິກາພັດພັດທະນາ. ເຂົາພັດທະນາແຕ່ລະຂັ້ນຕອນ, ເລີ່ມເທື່ອລະເລັກ, ເທື່ອລະໜ້ອຍ, ເທື່ອລະກ້າວ, ຊຶ່ງຕໍ່ມາພວກເຮົາກໍກາຍເປັນຄົນຢູ່ຂ້າງຫຼັງເຂົາ. ປະຫວັດສາດທີ່ໜ້າອັບອາຍນີ້ ຊຶ່ງກຣາບາຈອບເອງກໍບໍ່ໄດ້ສົນໃຈຈົດຈຳວ່າຢູ່ໃສ, ເພາະວ່າໃນການໄປສິດສອນທິດສະດີຕ່າງໆ ລາວກໍຈະບໍ່ເວົ້າຮອດເລື່ອງນີ້. ໃນ 1990 ໃນເວລາທີ່ໄປຢ້ຽມຢາມອາເມລິກາ ໄດ້ເຊັນອີກສັນຍາວ່າດ້ວຍການຂີດເຂັ້ນຊາຍແດນທາງທະເລ, ຊຶ່ງໃນເອກະສານນີ້ເຊັນໂດຍລັດຖະມົນຕີຕ່າງປະເທດ ເຈມ ເບເກີ ແລະ ເຊວານາເຊ. ໃນນີ້ໂຊວຽດໄດ້ເສຍຊາຍແດນໄປທາງນ້ຳ 46,000 ກິໂລແມັດມົນທົນ ແລະ ຈາກເຂດນ້ຳເລິກຫາສູນກາງທະເລຂາວ 7,000 ກິໂລແມັດມົນທົນ. ສິ່ງນີ້ມີສອງຢ່າງ ຄືເປັນເຂດທີ່ມີປາຫຼາຍບ່ອນໜຶ່ງ ແລະ ຢູ່ໃນເສັ້ນຂະໜານທີ 55 ຫາຈຸດທີ່ວ່ານັ້ນ ຈຸດໃດບໍ່ຮູ້ຈັກເລີຍ, ບໍ່ໄດ້ຂຽນຢູ່ໃນເອກະສານ. ເຂດນັ້ນແມ່ນບໍ່ນ້ຳມັນ. ນີ້ແມ່ນພາບທີ່ຈະສິ້ນສຸດຊ່ວງປີ 1980 ໄດ້ມີການຢືນລຽນແຖວທີ່ຍາວຕໍ່ການຊື້ສິນຄ້າອຸປະໂພກບໍລິໂພກ, ຊີ້ນ, ໄສ້ກອກ. ໃນຊຸມປີເປເຣສໂຕຣຍກາແມ່ນວິກິດການທີ່ສຸດ, ໃນຮ້ານຄ້າບໍ່ມີເຄື່ອງ, ແຕ່ໃນການຜະລິດຊີ້ນຂອງໂຊວຽດຢູ່ໃນຕອນນັ້ນຢູ່ໃນອັນດັບສາມຂອງໂລກ. ກ່ຽວກັບເລື່ອງນີ້ໜ້ອຍຄົນຊິຮູ້. ໃນອົງການສະຫະປະຊາຊາດມີເອກະສານຢືນຢັນວ່າ ສະຫະພາບໂຊວຽດແມ່ນຜະລິດສິນຄ້າອຸປະໂພກບໍລິໂພກ ແລະ ຜະລິດຕະພັນອື່ນໆກວມ 14% ຂອງໂລກ. ໃນພາບນີ້ແມ່ນການຜະລິດເຄື່ອງຈັກທີ່ຜະລິດໃນປີ 1986 ຊຶ່ງເປັນເຄື່ອງເອເລັກໂຕຣນິກ ທີ່ຄົນເປັນລ້ານໆຕ້ອງການ. ຈັກຊັກຜ້າ, ຈັກດູດຝຸ່ນ, ເທບໂທລະທັດ, ເຕົາລີດ, ແມ່ນແຕ່ດິສແກັດ ຊຶ່ງບໍ່ມີປະເທດໃດມີໃນໂລກນັ້ນ. ໃນສະຫະພາບໂຊວຽດໄດ້ຜະລິດຜະລິດຕະພັນຕອບສະໜອງຄວາມຕ້ອງການຂອງປະຊາຊົນໄດ້, ແຕ່ດ້ວຍເຫດໃດປະເທດຊາດຈຶ່ງວິກິດການ? ມີການລຽນແຖວຍາວຢຽດ, ແຕ່ແມ້ແຕ່ແຟັບກໍຍັງບໍ່ມີຂາຍ. ເບິ່ງແລ້ວວິກິດການຄັ້ງນັ້ນໃນ ສສຊ ແມ່ນການສ້າງເອົາສິນຄ້າເອົາອອກໜີຈາກສາງຈົນໝົດ ໂດຍການເອົາໄປທຳລາຍຖິ້ມ, ການສົ່ງອອກຕ່າງໆໄປຕ່າງປະເທດ, ຊຶ່ງໃນໂຊວຽດໄລຍະນັ້ນບໍ່ໄດ້ມີສິນຄ້າຊະນິດໃດສົ່ງອອກ. ການສ້າງວິກິດການຂຶ້ນມາ ໃນເວລາທີ່ມີການປັບປຸງທາງດ້ານການເມືອງນັ້ນ, ບັນດາສື່ມວນຊົນຕ່າງປະເທດທີ່ເປັນເພື່ອນກັບບໍ່ຈົບກໍອອກຂ່າວໂຈມຕີລັດຖະບານ. ທີ່ນີ້ບໍ່ໄດ້ໂຈມຕີພັກ, ແຕ່ເຂົາເນັ້ນສະເພາະລັດຖະບານ. ການເຄື່ອນໄຫວຂອງລັດຖະບານແມ່ນເຮັດແນວໃດໃຫ້ເກີດຄວາມເດືອດຮ້ອນຂຶ້ນ, ໂດຍສະເພາະເນັ້ນໃສ່ບັນຫາຊົນຊາດຊົນເຜົ່າ, ຊຶ່ງແຕ່ກ່ອນກໍເຄີຍມີ ແຕ່ໄດ້ຮັບການແກ້ໄຂຈົນໝົດແລ້ວໃນໄລຍະ 10 ກວ່າປີມາ. ແຕ່ຖ້າເລື່ອງນີ້ຟື້ນຄືນ, ແນ່ນອນວ່າມັນເປັນຄືລູກບົມທີ່ພ້ອມຈະລະເບີດ. 1991 ສະຫະພາບໂຊວຽດແຕກສະຫຼາຍ. ຝ່າຍຕາເວັນຕົກຖືວ່າຄວາມສຳເລັດການວາງແຜນໃນການທຳລາຍໂຊວຽດ. ອາເມລິກາພາກັນສະຫຼອງໄຊຊະນະ ໂດຍທີ່ບໍ່ເສຍລູກປືນຈັກລູກ, ແຕ່ພວກເຂົາເອົາຊະນະໂຊວຽດ. ຕໍ່ສິ່ງທັງໝົດການກະທຳດັ່ງກ່າວ, ການໃຫ້ຂອງຂວັນ, ການມ້າງເພທຳລາຍ ແລະ ສິ່ງກະທຳຕ່າງໆຂອງ Gorbachev ມີຄົນສະເໜີໃຫ້ເຂົາຮັບຜິດຊອບ. ໃນວັນທີ 4 ເດືອນ 11 ປີ 1991 Viktor Ilyukhin ໃນເວລາທີ່ເຮັດວຽກເປັນໄອຍະການສູງສຸດນັ້ນ, ເຂົາໄດ້ຍົກບັນຫາເລື່ອງນີ້ຂຶ້ນມາ ແລະ ກໍຟ້ອງ Gorbachev ໃນຂໍ້ຫາທຳລາຍປະເທດຊາດ. ແຕ່ວຽກນີ້ບໍ່ມີໃຜເຮັດ. ຊ້ຳບໍ່ແລ້ວ Ilyukhin ຖືກໄລ່ອອກຈາກໜ້າທີ່. ມັນເປັນຕາຢ້ານ, ຕາຢ້ານຫຼາຍສະໄໝນັ້ນ. ໝາຍວ່າ Gorbachev ຄວບຄຸມໝົດທຸກຢ່າງຢູ່ໃນອົງກອນຂອງລັດ, ໃນອຳນາດລັດ. ລາວສາມາດເຮັດຮຸນແຮງກັບຂ້ອຍໄດ້, ແຕ່ລາວພຽງແຕ່ໄລ່ຂ້ອຍອອກຈາກໄອຍະການສູງສຸດເທົ່ານັ້ນ. ລາວເຮັດທຸກຢ່າງເພື່ອສ່ວນຕົວເອງ. ກໍເປັນຕາແປກໃຈຢູ່ວ່າ ໃນປະເທດນີ້ບໍ່ມີໃຜຮ້ອງຟ້ອງຕໍ່ການກະທຳທຳລາຍປະເທດຊາດຕົວເອງ. ບໍ່ພຽງເທົ່ານັ້ນ, ໃນວາລະຄົບຮອບ 80 ປີ, ລັດຖະບານພັດຍັງໄດ້ມອບຫຼຽນສູງໃຫ້ອີກ, ໂດຍການມອບແມ່ນ Medvedev ເປັນຜູ້ອະນຸມັດ. ຫຼຽນໄຊຂອງ Gorbachev ໃນວັນນີ້ມັນມີຄ່າສ່ຳໃດ ບໍ່ມີໃຜຮູ້. ເຂົາມີຫຼາຍຈົນສາມາດສ້າງເປັນຫໍພິພິທະພັນຕົວເອງໄດ້. ທັງໝົດແມ່ນຂອງຕ່າງປະເທດເປັນສ່ວນຫຼາຍ. ຂໍ້ສະເໜີໃຫ້ລາງວັນ ແລະ ເງິນທີ່ເຮັດວຽກທີ່ແສນແພງຕອນນີ້ຄື ໜຶ່ງ ທີ່ Gorbachev ໄປອ່ານທິດສະດີຕ່າງໆຢູ່ໃນໂຮງຮຽນຕ່າງໆ ຈະມີລາຍຮັບຢູ່ປະມານ 125,000 ໂດລາຕໍ່ 1 ຊົ່ວໂມງ. ປະຫວັດຂອງ Gorbachev ຕອນນີ້ເປັນປະຫວັດທີ່ເຫຼວແຫຼກ. ຄືຕົວຢ່າງເຂົາສະແດງໂຄສະນາໃຫ້ພິຊຊາ. ໃນປີ 2000 ກໍໂຄສະນາໃຫ້ເສັ້ນທາງລົດໄຟຂອງອົດຕະລິດ. ແລະ ນີ້ກໍແມ່ນໂຄສະນາໃຫ້ກະເປົາຍີ່ຫໍ້ໜຶ່ງ. ແນ່ນອນວ່າລາວໂຄສະນາບໍ່ແມ່ນໃນນາມທີ່ລາວຮັກສິລະປະ, ແຕ່ລາວເຮັດເພື່ອເງິນ. Gorbachev ໂຄສະນາ Pizza Hut ມັນເປັນເລື່ອງຕະຫຼົກອີ່ຫຼີ ຖ້າທຽບໃສ່ໜ້າທີ່ການງານໃນເມື່ອກ່ອນ. ຊຶ່ງລາວເຄີຍທຳລາຍປະເທດຊາດ ເຮັດໃຫ້ຄັງຄຳຂອງໂຊວຽດເສຍຫາຍໄປ 10 ເທົ່າ. ນີ້ຄືອາຄານທີ່ຕັ້ງໃຈກາງເມືອງມົສກູໃນຖະໜົນເລນິນກຣາດ. ລາວໄດ້ປະກາດສ້າງຕັ້ງພັກ ແລະ ສູນບໍລິການ ແລະ ປະກາດອີກຄັ້ງໜຶ່ງວ່າຈະກັບເຂົ້າມາຫຼິ້ນການເມືອງ ໂດຍສ້າງຕັ້ງພັກສັງຄົມປະຊາທິປະໄຕ ຊຶ່ງຫົວຂໍ້ຫາສຽງວ່າ ເປເຣສໂຕຣຍກາ 2. ຕອນນີ້ຍັງເຫຼືອແຕ່ການຕອບຄຳຖາມດຽວ ຄືແມ່ນໃຜເປັນຄົນຜິດ? ຄົນອາເມລິກາທີ່ຫຼົບລີ້ນປີ້ນຄວາມແມ່ນບໍ່? ເປັນໄປບໍ່ໄດ້. ສະນັ້ນ ຄວາມຜິດແມ່ນພວກເຮົາເອງ ເພາະວ່າເຮົາຕ້ອງຮູ້ວ່າເວລາຝົນຕົກ ຖ້າເຮົາອອກໄປໃນສາຍຝົນ ເຮົາຈະປຽກ. ສະນັ້ນ ຄວາມຜິດຂອງເຮົາຄື ເປັນຫຍັງເຮົາບໍ່ຖືຄັນຮົ່ມອອກໄປໃນເວລາຝົນຕົກ? ແລະ ສຸດທ້າຍ ບົດບາດທັງໝົດຂອງຜູ້ໃດຜູ້ໜຶ່ງທີ່ຕັດສິນບັນຫາປະຫວັດສາດນີ້ອາດຈະເປັນໄປບໍ່ໄດ້ ແລະ ກໍໜ້າເສຍດາຍ ເວລາທີ່ຈະມີການປ່ຽນແປງແທ້ໆນັ້ນ ລະດັບຜູ້ຍິ່ງໃຫຍ່ພັດບໍ່ປາກົດຢູ່ໃນສັງຄົມ.